ໄດ້ມີພິທີເຊັນສັນຍາສຳປະທານການອອກແບບ, ກໍ່ສ້າງ, ລະດົມທຶນ, ດຳເນີນກິດຈະການ ແລະ ບູລະນະຮັກສາໂຄງການທາງລົດໄຟ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາ ໝູ່ຢາ ຊາຍແດນລາວຫວຽດນາມ. ເສັ້ນທາງລົດໄຟລາວຫວຽດນາມຈະເປີດປະຕູສູ່ທະເລ ສູ່ນ້ຳເລິກ ກໍຄືທ່າເຮືອຫວຸງອ່າງ ທີ່ລັດຖະບານລາວຖືຫຸ້ນ 60 ສ່ວນຮ້ອຍ ຈະເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດຫຼຸດຜ່ອນຕົ້ນທຶນດ້ານໂລຈິສຕິກ, ເພີ່ມຂີດຄວາມສາມາດໃນການແຂ່ງຂັນຂອງເສດຖະກິດການຄ້າ, ສາມາດດຶງດູດການລົງທຶນຈາກທົ່ວໂລກ. ພິທີເຊັນສັນຍາສຳປະທານການອອກແບບ, ກໍ່ສ້າງ, ລະດົມທຶນ, ດຳເນີນກິດຈະການ ແລະ ບູລະນະຮັກສາໂຄງການເສັ້ນທາງລົດໄຟລາວຫວຽດນາມ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາ ໝູ່ຢາ ຊາຍແດນລາວຫວຽດນາມ ຈັດຂຶ້ນວັນທີ 31 ມີນາ 2026 ຢູ່ນະຄອນຫຼວງວຽງຈັນ ລະຫວ່າງລັດຖະບານລາວ ຕາງໜ້າລົງນາມໂດຍທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ກັບບໍລິສັດທາງລົດໄຟລາວຫວຽດນາມຈຳກັດ, ຕາງໜ້າລົງນາມໂດຍທ່ານ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດທາງລົດໄຟລາວຫວຽດນາມຈຳກັດ, ໂດຍມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ປະຈຳການ, ປະທານຄະນະກຳມະການຊີ້ນຳລະດັບຊາດ ໂຄງການກໍ່ສ້າງທາງລົດໄຟລາວຫວຽດນາມ, ພ້ອມດ້ວຍບັນດາການນຳ, ອະດີດການນຳພັກລັດຖະບານຂັ້ນສູນກາງ ແລະ ທ້ອງຖິ່ນ, ບັນດາທູຕານຸທູດ, ພາກສ່ວນທີ່ກ່ຽວຂ້ອງສອງຝ່າຍ ເຂົ້າຮ່ວມເປັນສັກຂີພະຍານ. ໂຄງການເສັ້ນທາງລົດໄຟລາວຫວຽດນາມ ຈະກາຍເປັນຈຸດແຂງທາງຍຸດທະສາດ. ໂຄງການນີ້ບໍ່ເປັນພຽງເສັ້ນທາງຫຼັກ, ຫາກເປັນເສັ້ນເລືອດສາຍໃໝ່ຂອງເສດຖະກິດລາວ, ເພາະເສັ້ນທາງລົດໄຟລາວຫວຽດນາມສາຍນີ້ ຈະເປີດປະຕູສູ່ທະເລນ້ຳເລິກ, ກໍຄືທ່າເຮືອຫວຸງອ່າງ ທີ່ລັດຖະບານລາວຖືຫຸ້ນ 60 ສ່ວນຮ້ອຍ, ຈະເຮັດໃຫ້ ສປປ ລາວ ສາມາດຫຼຸດຜ່ອນຕົ້ນທຶນດ້ານໂລຈິສຕິກ, ເພີ່ມຂີດຄວາມສາມາດໃນການແຂ່ງຂັນຂອງເສດຖະກິດການຄ້າ, ສາມາດດຶງດູດໄດ້ການລົງທຶນຈາກທົ່ວໂລກ. ຖືເປັນບາດກ້າວຜົນສຳເລັດທີ່ສຳຄັນຕໍ່ການປະກອບສ່ວນຈັດຕັ້ງຜັນຂະຫຍາຍວິໄສທັດ ແລະ ຍຸດທະສາດທາງດ້ານການເຊື່ອມໂຍງເຊື່ອມຈອດຂອງປະເທດ ທີ່ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດໄລຍະ 5 ປີ ຄັ້ງທີ 10 ກໍຄືປີ 2026 ຫາ 2030. ເປັນໂຄງການທີ່ລັດຖະບານລາວ ແລະ ຫວຽດນາມໃຫ້ການສະໜັບສະໜູນ, ໄດ້ຖືກບັນຈຸເຂົ້າເປັນໂຄງການບຸລິມະສິດຂອງການຮ່ວມມືທະວີພາຄີລະຫວ່າງລັດຖະບານລາວ ແລະ ຫວຽດນາມ ທີ່ສອດຄ່ອງກັບແຜນການເຊື່ອມໂຍງແລວທາງເສດຖະກິດຕາເວັນອອກຕາເວັນຕົກ ຕາມນະໂຍບາຍການຫັນຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ Landlocked ໃຫ້ກາຍເປັນການເຊື່ອມໂຍງເຊື່ອມຈອດ ຫຼື Land Link ດ້ານການຄົມມະນາຄົມຂົນສົ່ງໂລຈິສຕິກ ແລະ ການຄ້າກັບພາກພື້ນ ແລະ ສາກົນ ໃຫ້ປາກົດຜົນເປັນຈິງ. ຜ່ານກອງປະຊຸມຄະນະປະຈຳສະພາແຫ່ງຊາດຊຸດທີ 10 ໄດ້ມີມະຕິໃຫ້ເຊັນສັນຍາສຳປະທານໂຄງການ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໂຄງການດັ່ງກ່າວ ໃຫ້ມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ເປັນການເຊື່ອມໂຍງເຊື່ອມຈອດກັບສາທາລະນະລັດສັງຄົມນິຍົມຫວຽດນາມ ທີ່ເປັນເພື່ອນມິດຍຸດທະສາດ, ເພື່ອເປັນການຮັດແໜ້ນການພົວພັນຮ່ວມມືລະຫວ່າງສອງປະເທດ. ໂອກາດນີ້ ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໃນນາມຕາງໜ້າໃຫ້ແກ່ລັດຖະບານ ໄດ້ສະແດງຄວາມຊົມເຊີຍມາຍັງບໍລິສັດທາງລົດໄຟລາວຫວຽດນາມ ທີ່ໄດ້ອຸທິດເຫື່ອແຮງເຂົ້າໃນການຊຸກຍູ້ໂຄງການນີ້ໃຫ້ມີຄວາມຄືບໜ້າຢ່າງຕໍ່ເນື່ອງ, ພ້ອມທັງຮຽກຮ້ອງທຸກຂະແໜງການຂັ້ນສູນກາງຮອດທ້ອງຖິ່ນທຸກຂັ້ນ ແລະ ປະຊາຊົນລາວບັນດາເຜົ່າ ຈົ່ງພ້ອມໃຈກັນໃຫ້ການສະໜັບສະໜູນ, ຮ່ວມມື ແລະ ສ້າງເງື່ອນໄຂອຳນວຍຄວາມສະດວກໃນທຸກດ້ານ ເພື່ອຮັບປະກັນໃຫ້ແກ່ການກໍ່ສ້າງໂຄງການເສັ້ນທາງລົດໄຟສາຍປະຫວັດສາດນີ້ ດຳເນີນໄປດ້ວຍຄວາມໂລ່ງລຽນ, ຖືກຕ້ອງຕາມມາດຕະຖານເຕັກນິກ ແລະ ສຳເລັດຜົນຕາມຄາດໝາຍທີ່ວາງໄວ້. ໂຄງການເສັ້ນທາງລົດໄຟລາວຫວຽດນາມ ແຕ່ນະຄອນຫຼວງວຽງຈັນຫາທ່າເຮືອຫວຸງອ່າງ ເປັນໂຄງການຍຸດທະສາດລະດັບຊາດ ແລະ ສັນຍະລັກແຫ່ງການພັດທະນາທາງດ້ານເສດຖະກິດເທົ່ານັ້ນ, ຖືເປັນອະນຸສອນທີ່ຈາລຶກເຖິງໝາກຜົນແຫ່ງການພົວພັນຮ່ວມມືມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ, ເປັນການຢັ້ງຢືນອີກຄັ້ງໜຶ່ງເຖິງຄວາມໄວ້ເນື້ອເຊື່ອໃຈ ແລະ ການສະໜັບສະໜູນເຊິ່ງກັນແລະກັນ ໃນການສ້າງສາພັດທະນາສອງຊາດລາວຫວຽດນາມ ໃຫ້ກ້າວສູ່ຄວາມຈະເລີນຮຸ່ງເຮືອງສີວິໄລຢ່າງໝັ້ນຄົງ, ຍືນຍົງ, ສົມກັບການເປັນເສັ້ນທາງແຫ່ງມິດຕະພາບ, ເສັ້ນທາງແຫ່ງການພັດທະນາເສັ້ນທາງລົດໄຟລາວຫວຽດນາມ ທີ່ເຊື່ອມສາຍສຳພັນ ແລະ ອະນາຄົດຂອງປະຊາຊົນສອງຊາດ.